ມື້ນີ້ກະເຂົ້າມາຕິດຕາມເບິ່ງເນາະ ທາງຊ່າງເພິ່ນເຮັດເຮືອນສາວລີ ພີ່ນ້ອງເອີຍ ກຳລັງຄືບໜ້າເນາະ. ມື້ນີ້ເພິ່ນກໍມາກັນຄົບໜ້າຄົບຕາ ພີ່ນ້ອງເອີຍ ຊ່າງກໍໄດ້ເນາະ ຖືວ່າເພິ່ນຊິໄດ້ຕັດຫຼັງຄາແລ້ວ ພີ່ນ້ອງເອີຍ ຂຶ້ນໂຄງຫຼັງຄາໄວ້ລຽບຮ້ອຍແລ້ວອັນນີ້ເນາະ. ທາງວາລະກໍຊິເຂົ້າໄປຕິດຕາມເບິ່ງກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນຊ່າງເນາະ ພີ່ນ້ອງເອີຍ ເພິ່ນກໍພາກັນເຮັດນີ້ ທາງບຸດສະດີກໍເອົານ້ຳມາຍໍຊ່າງເພິ່ນ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໄປທາງໃດມື້ນີ້? ຮະ ແມ່ເດ້? ແມ່ອອກນາ. ໄປຫາກິນບໍ່? ໂດຍ. ເຈົ້າຢູ່ເຮືອນ? ໂດຍ. ພີ່ນ້ອງເອີຍ ທາງຊ່າງເພິ່ນກະພາກັນຕັດໂຄງຫຼັງຄາແລ້ວ ວາລະກໍຊິໄດ້ໄປສັ່ງໂອໂລຊິງນຳມັນນີ້ 163 ເນາະ. ແລ້ວໃຫ້ເພິ່ນເຮັດໂຄງຫຍັງລຽບຮ້ອຍແລ້ວ ກໍຊິສັ່ງໂອໂລຊິງມາ ພີ່ນ້ອງເອີຍ. ທາງຊ່າງເພິ່ນກໍວັດລຽບຮ້ອຍແລ້ວເນາະ ມີແຕ່ວ່າຊິໄດ້ເຮັດໂຄງຫຼັງຄາເນາະ ບັດນີ້ເນາະ ຊ່າງເນາະ. ເອົາ ສະບາຍດີເດີເນາະ ທາງຊ່າງກໍເຂົ້າວຽກຫຼາຍວ່າຊັ້ນ. ມີຫຍັງ ມີແຕ່ດອງບໍ່ຂອງເຮົາ? ດອງ ມີແຕ່ດອງໃນບ້ານກໍຊາມເດ້ ມື້ນະ ນະ. ໂດຍ ວານຊືນນີ້ກໍ ດອງແຕ່ປີໃໝ່ພຸ້ນນະ ຕັ້ງແຕ່ພຸ້ນນະມາເລີຍເນາະ. ແມ່ນ. ຜູກແຂນວ່າຊີ້ເນາະ ແຂນຜູກອັນນັ້ນດອງ ດອງ ດອງ ມື້ວັນສຸກອັນນັ້ນກໍຊາມດອງເລີຍ. ອໍ ມື້ຊືນນີ້ກໍເພິ່ນກໍໄປຕຳປອງພຸ້ນ. ອໍ ຊ່າງເພິ່ນໄປຕຳປອງ. ໂດຍ. ນ້ອງຊາຍເພິ່ນເອົາເມຍ. ໂດຍ. ກໍແມ່ນຢູ່ ພີ່ນ້ອງເອີຍ ນ້ອງຊາຍເອົາເມຍ ມັນເປັນຄົນໃນຄອບຄົວເນາະ. ຂ້ານີ້ກໍໄປພຸ້ນ ນາໄຊພຸ້ນ. ນາເຊຍ. ນີ້ຄົນໃນເຮືອນເອງ ຄົນໃນເຮືອນເອງເພິ່ນວ່າ. ເປັນນະ. ໂອ້ຍ ເຂົ້າໃຈແລ້ວ ພີ່ນ້ອງເອີຍເນາະ. ເຂົ້າແລ້ວ ວ່າງບັດນີ້ພຸ້ນແຫຼະ ຈົນຮອດທິດໜ້າພຸ້ນ ຈຶ່ງມີດອງ. ເອົາ ພໍດີແລ້ວນັ້ນ ກະວ່າເທົ່າໃດນີ້ ເອົາຕ້ອງຮັບປາກໄດ້ບໍ່ ກະວ່າຈັກມື້ນີ້ແລ້ວນີ້ ມັນໄດ້ນີ້ ເຂົາມຸງຫຼັງຄາແລ້ວ ແອ້ມ ມຸງຫຼັງຄາບໍ່ ຊິແອ້ມກ່ອນ ຊິແອ້ມກ່ອນ. ໂດຍ ມື້ອື່ນກໍຊິລົງອັນນັ້ນ ລົງກົບ ກົບໄມ້ ແປນນີ້ແຫຼະ. ໂດຍ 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 ແຕ່ວ່າ ແອ້ມໄປນຳ ເຮັດໂຄງຫຼັງຄາເນາະ. ອໍ ໂທມາແຕ່ຫາກິນແຫຼະ ພີ່ນ້ອງເອີຍ ບາດນີ້. ໂອ້ ໄດ້ບໍ່ໜໍ່ໄມ້? ໂອ້ ໄດ້ປາ ພີ່ນ້ອງເອີຍ. ໂອ້ ໄດ້ປາມາ ພີ່ນ້ອງເອີຍ ເພິ່ນໄດ້ປາ ພີ່ນ້ອງເອີຍ ມື້ນີ້ ປາບືນ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເຂົ້າມາຕິດຕາມເບິ່ງເນາະ ທາງຊ່າງເພິ່ນເຮັດເຮືອນສາວລີ ພີ່ນ້ອງເອີຍ ກຳລັງຄືບໜ້າເນາະ. ມື້ນີ້ເພິ່ນກໍມາກັນຄົບໜ້າຄົບຕາ ພີ່ນ້ອງເອີຍ ຊ່າງກໍໄດ້ເນາະ ຖືວ່າເພິ່ນຊິໄດ້ຕັດຫຼັງຄາແລ້ວ ພີ່ນ້ອງເອີຍ ຂຶ້ນໂຄງຫຼັງຄາໄວ້ລຽບຮ້ອຍແລ້ວອັນນີ້ເນາະ. ທາງວາລະກໍຊິເຂົ້າໄປຕິດຕາມເບິ່ງກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນຊ່າງເນາະ ພີ່ນ້ອງເອີຍ ເພິ່ນກໍພາກັນເຮັດນີ້ ທາງບຸດສະດີກໍເອົານ້ຳມາຍໍຊ່າງເພິ່ນ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໄປທາງໃດມື້ນີ້? ຮະ ແມ່ເດ້? ແມ່ອອກນາ. ໄປຫາກິນບໍ່? ໂດຍ. ເຈົ້າຢູ່ເຮືອນ? ໂດຍ. ຕຽມມັນຍົກນ້ຳຍົກໃນໃຫ້ຊ່າງກິນ. ໂດຍ. ນີ້ຕັດພາບມາທາງຊ່າງກໍໄດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ທາງຊ່າງເພິ່ນກະພາກັນຕັດໂຄງຫຼັງຄາແລ້ວ ວາລະກໍຊິໄດ້ໄປສັ່ງໂອໂລຊິງນຳມັນນີ້ 163 ນະ. ແລ້ວໃຫ້ເພິ່ນເຮັດໂຄງຫຍັງລຽບຮ້ອຍແລ້ວ ກໍຊິສັ່ງໂອໂລຊິງມາ ພີ່ນ້ອງເອີຍ. ທາງຊ່າງເພິ່ນກໍວັດລຽບຮ້ອຍແລ້ວເນາະ ມີແຕ່ວ່າຊິໄດ້ເຮັດໂຄງຫຼັງຄາເນາະ ບັດນີ້ເນາະ ຊ່າງເນາະ. ເອົາ ສະບາຍດີເດີເນາະ ທາງຊ່າງກະເຂົ້າວຽກຫຼາຍວ່າຊັ້ນ. ຍັງມີແຕ່ດອງບໍ່ຂອງເຮົາ? ດອງ ມີແຕ່ດອງໃນບ້ານກໍຊາມເດ້ມື້ນະ. ນະ. ໂດຍ ວານຊືນນີ້ກໍ ດອງແຕ່ປີໃໝ່ພຸ້ນນະ ຕັ້ງແຕ່ພຸ້ນນະມາເລີຍເນາະ. ແມ່ນ. ຜູກແຂນວ່າຊີ້ເນາະ. ແຂນຜູກອັນນັ້ນດອງ. ດອງ ດອງ ວັນສຸກຫັ້ນກໍຊາມດອງເລີຍ. ອໍ ມື້ຊືນນີ້ກໍເພິ່ນກໍໄປຕຳປອງພຸ້ນ. ຊ່າງເພິ່ນໄປຕຳປອງ. ໂດຍ. ນ້ອງຊາຍເພິ່ນເອົາເມຍ. ໂດຍ. ກໍແມ່ນຢູ່ພີ່ນ້ອງເອີຍ ນ້ອງຊາຍເອົາເມຍ ມັນເປັນຄົນໃນຄອບຄົວເນາະ. ຂ້ານີ້ກໍໄປພຸ້ນ ນາໄຊພຸ້ນ. ນາເຊຍ. ນີ້ຄົນໃນເຮືອນເອງ. ຄົນໃນເຮືອນເອງເພິ່ນວ່າ. ເປັນນະ. ໂອ້ຍ ເຂົ້າໃຈແລ້ວພີ່ນ້ອງເອີຍ. ອັນນີ້ເນາະ ຂາຍແລ້ວ ວາງບັດນີ້ພຸ້ນແຫຼະ ຈົນຮອດທິດໜ້າພຸ້ນຈຶ່ງມີດອງ. ເອົາ ຜູ້ນີ້ແລ້ວນັ້ນ ກະວ່າເທົ່າໃດນີ້ ເອົາຕ້ອງ ຮັບປາກໄດ້ບໍ່ ກະວ່າຈັກມື້ນີ້ແລ້ວນີ້ ມັນໄດ້ນີ້ ເຂົາມຸງຫຼັງຄາແລ້ວແອ້ມ. ມຸງຫຼັງຄາບໍ່ ຊິແອ້ມກ່ອນ. ຊິແອ້ມກ່ອນ. ໂດຍ ມື້ອື່ນກໍຊິລົງອັນນັ້ນ ລົງກົບ ກົບໄມ້ ແປນນີ້ແຫຼະ. ໂດຍ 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 ແຕ່ວ່າ ແອ້ມໄປນຳ ເຮັດໂຄງຫຼັງຄາເນາະ. ໂດຍ ເຮັດໂຄງຫຼັງຄາແລ້ວ ແລ້ວກໍແອ້ມກ່ອນເນາະ. ໂດຍ. ເພາະວ່າເວລາກໍຊິໄດ້ໄປສັ່ງອັນເອົາລົດຊິງເດີ. ໂດຍ ໂດຍ. ລໍຖ້າຊຸມເຈົ້າຢູ່ພີ່ນ້ອງເອີຍ ລໍຖ້າທາງຊ່າງເພິ່ນວັດອີ່ຫຍັງຮຽບຮ້ອຍແລ້ວ ທາງເວລາຊິໄປສັ່ງກ່ອນ. ໂດຍ ເນາະ. ຄິດວ່າອັນນ່າ ຈັກແມັດອັນລົດຊິງແຕ່ລະຂ້າງ? ຕອນແລງເຮົາຊິແຕ່ງໃຫ້ເພິ່ນ. ວັດມາແລ້ວກໍ ໂດຍ ຂຽນນະມາ ສົ່ງມາໃຫ້ເດີ ເຮົາຊິ ໂດຍ ໂທໄປຫາ ໂດຍ ເພິ່ນກ່ອນ ຊິສັ່ງ ບາງເທື່ອມື້ອື່ນເຂົາກໍມາແລ້ວ ລົດຊິງເນາະ. ເຮົາຊິສັ່ງ ບາງເທື່ອກໍ ອັນ ເຮົາບໍ່ຢາກ ອັນນ່າ ເກັບເງິນໄວ້ ເຮົາຊິຊື້ມາໃຫ້ມັນຄົບໝົດເລີຍນະເນາະ. ເພາະວ່າມັນ ໂດຍ ເພາະວ່າວຽກເຮົາມັນຫຼາຍຕ່າງຫາກ ເພາະວ່າຊ່ວຍເຫຼືອທາງອັນ ຍັງຫຼາຍຄົນຢູ່ຫັ້ນນະ ເພາະວ່າເງິນບາງເທື່ອມັນສັບສົນກັນຫັ້ນນະ ເງິນຜູ້ນັ້ນຜູ້ນີ້ເນາະພີ່ນ້ອງ. ແຕ່ວ່າບໍ່ລະຂຽນໄວ້ຢູ່ດອກນະ ແຕ່ ແຕ່ລະຄົນກໍຈົດໄວ້ເລີຍວ່າຊ່ອຍຜູ້ນັ້ນຜູ້ນີ້ນະເນາະ. ໂດຍ ກໍຄືຂອງສາລີນີ້ກະ ເພິ່ນກໍຝາກມາໃໝ່ອີກແລ້ວ ມາຊື້ອັນນີ້ເນາະ ອັນນັ້ນໃຫ້ເຈົ້າ ເປັນແມ່ບັນໄດເນາະ. ແມ່ນ ກັບລູກບັນໄດ ແຕ່ວ່າຄົບຊຸດເລີຍ. ທັງເບິດເທົ່າໃດນະ? ລ້ານຫ້າ. ລ້ານຫ້າ. ນີ້ພີ່ນ້ອງເອີຍ ເພິ່ນກໍເອົາມາສົ່ງເລີຍ ໂຕນັ້ນພຸ້ນວ່າ ໂຕໃຫຍ່ໆພຸ້ນເນາະ. ໂຕນັ້ນຫັ້ນ ໂຕແມ່ມັນ. ແມ່ມັນເນາະ ນີ້ລູກມັນເນາະ. ໂດຍ. ພີ່ນ້ອງເອີຍ ໃນສ່ວນຂອງລູກຕິ່ງນີ້ ເຮົາເຮັດຄືເຮືອນນ້ອງລິນດາກໍໄດ້ ເອົາໄມ້ອັນນັ້ນເດີ. ຖ້າບໍ່ພໍກໍບອກເຮົາວ່າຍັງຈັກເສັ້ນ. ໂດຍ. ເຈົ້າຄິດວ່າມັນຊິເຫຼືອຢູ່ບໍ່ໄມ້ນີ້? ໄມ້ອັນນັ້ນ ເສັ້ນນີ້ ຍັງບໍ່ທັນຄິດໄລ່. ຄິດໄລ່ເບິ່ງເດີ. ໂດຍ ຖ້າບໍ່ພໍກໍເຈົ້າຄິດວ່າຈັກໂຕ? ໂດຍ ຖ້າບໍ່ພໍກໍຊິ ອັນນັ້ນຊິບອກດອກ. ປະມານຈັກໂຕ ກໍວ່າ 10 ບໍ່? ປະມານ 10 ນີ້ແຫຼະ. ໂຕລະ 60 ກໍຍັງ ໂຕລະ 60 10 ໂຕກໍ 600,000 ເນາະ. ພີ່ນ້ອງເອີຍ ມັນກໍຊິບໍ່ຫຼາຍດອກ ເພາະວ່າຊິເອົາມາເຮັດນີ້ ໄມ້ໂຕນີ້ແຫຼະ ເຮັດລູກຕິ່ງ ພີ່ນ້ອງເອີຍ ນີ້ ເຮັດລູກຕິ່ງມັນນີ້ ງາມເນາະ. ໂດຍ. ແລະໃນສ່ວນຂອງສີນີ້ ສີຫຍັງສີເຈົ້າທາໃຫ້ອັນນ່າ ເຮືອນນ້ອງລິນດານະ? ສີ ສີໄມ້ ໄມ້ສັກ. ສີໄມ້ສັກ. ໂດຍ. ສີໄມ້ ສີສະແລັກບໍ່? ແມ່ນ. ສີສະແລັກ ປ໋ອງເທົ່າໃດສ້າງນະ? ຄືວ່າ 650,000. 650,000. ໂດຍ. ຈັກປ໋ອງເຈົ້າໃສ່ນະຫັ້ນນະ? ສີ່. ສີ່ປ໋ອງ ລວມເບິດແລ້ວນະຫັ້ນນະ ຈັກລ້ານຫັ້ນນະ? ຄືວ່າເທົ່າໃດກໍຊ່າງວ່າ ເຮົາກໍລືມແລ້ວ. ລືມແລ້ວ. ໂດຍ. ວ່າຊິໃຫ້ເຈົ້າ ເທົ່ານັ້ນ ເທົ່ານັ້ນ ຊິໃຫ້ເຈົ້າສັ່ງ ໂດຍ ໂດຍ ສັ່ງມາໃຫ້ເລີຍເດີ. ໂດຍ ໂດຍ. ທັງສັ່ງສີໄມ້ແຫຼະ ສີໄມ້ນະ ສີສະແລັກ ແລ້ວກໍ ເອົາສີແບບນັ້ນເນາະ. ເອົາສີຊັ້ນນະເດີ ປ໋ອງລະ 600,000 ໜຶ່ງເນາະ. ໂດຍ. ໂອເຄ 650,000. ໂດຍ. ພີ່ນ້ອງເອີຍ ໃຫ້ທາງຊ່າງເພິ່ນສັ່ງມາ ແລ້ວກໍແລ້ວ ແລ້ວໃຫ້ເພິ່ນທາເລີຍ ທາຂ້າງນອກຂ້າງໃນເດີ. ທາງໃນກໍທາ. ຊິບໍ່ພໍເດ້ ສີ່ປ໋ອງ. ສີ່ປ໋ອງກໍເພີ່ມເປັນເທົ່າໃດວະ ຫຼືວ່າດຽວເຮົາຊິສອບຖາມເພິ່ນໃໝ່ອີກທີ ຢ້ານງົບມັນຫຼາຍເນາະ. ໂດຍ. ເຈົ້າ ເບິ່ງງົບກ່ອນ. ເບິ່ງງົບກ່ອນ ດຽວ ເພາະວ່າເຮົາລະ ອັນ ຊິໃຫ້ເພິ່ນທາສີເລີຍນະເນາະ ແລ້ວເຮືອນລະກໍທາເລີຍນະເນາະ. ແຕ່ວ່າມີສີສັບບໍ່? ສັບບານປະຕູຫຍັງນີ້ ວົງກົບຫຍັງກໍມີເນາະ. ກໍມີ. ມີເນາະ. ເອົາສີໄດ້ບານປະຕູ. ດຽວເຮົາຊິຖາມເພິ່ນໃໝ່ອີກທີໜຶ່ງ. ໃຫ້ເຂົາ ໂດຍ ອັນນັ້ນເຊັກບິນເຂົາເລີຍ. ໂດຍ ໂດຍ ໂດຍ. ຖ້າຂ້າງໃນນຳແດ່ນີ້ກໍຈາກສີ່ປ໋ອງຊິບໍ່ເພີ່ມເປັນຫົກປ໋ອງພຸ້ນບໍ່? ຫົກປ໋ອງເນາະ. ໂຕນີ້ຫັ້ນຊິທາໄວ້ກ່ອນໂຕນີ້. ໂອ້ ອັນນີ້ວົງກົບນີ້ ຢ້ານມັນເປື້ອນຄືທາໂຕນັ້ນ. ອໍ ໂດຍ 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 ໂດຍ. ເອົາ ຈັ່ງໃດກໍມອບໃຫ້ຊ່າງໃຫຍ່ເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ທາງວາລາກະນີ້ແຫຼະ ອັນ ໃຫ້ເພິ່ນເອົາໄມ້ຊິຍົງຊິຍົວມາ ແລ້ວກະແມ່ບັນໄດເນາະ. ແຕ່ບັດນີ້ກະລູກຕິ່ງ ເຮົາກະເອົາໄມ້ໂຕນີ້ແຫຼະ ມັນຍັງໃຊ້ໄດ້. ພາະວ່າທຸກຢ່າງກໍສັ່ງມາແບບວ່າໄມ້ນີ້ບໍ່ໃຫ້ມັນເຫຼືອນະ. ແບບເຮົາສັ່ງເຫຼືອບໍ່ພໍເນາະ. ນີ້ກໍເອົາຕົວນີ້ເລີຍ. ນີ້ໆ ໄດ້ແລ້ວນີ້ ສະແດງວ່າໄມ້ນີ້ເກືອບພໍແລ້ວນີ້. 60. ລູກຕິ່ງ 60 ນີ້ໄດ້ຢູ່ເດ. ແມ່ນແຫຼະນີ້ ເຮົາຕ້ອງໄດ້ຕັດເອົາທຸກອັນເລີຍແມ່ນບໍ່ນີ້? ແມ່ນ. ໂອ້ ສະແດງວ່າເອົາມາເຮັດຕົວນີ້ເນາະ. ໂດຍ. ເຮົາກະວ່າຊິພໍດີຢູ່ດອກເນາະ. ໂດຍ. ມັນບໍ່ພໍຈຶ່ງອັນນັ້ນຈຶ່ງສັ່ງໃໝ່. ສັ່ງກໍບໍ່ພໍກໍໄດ້ ສີ່ຫ້າໂຕ ຫຼື 10 ໂຕນີ້ແຫຼະເນາະ. ແຄ່ມັນໂຕລະ 60 ພັນໜຶ່ງເນາະ ພີ່ນ້ອງເອີຍນີ້. ແລ້ວກໍຊິໃຫ້ຊ່າງເພິ່ນທາສີເລີຍເນາະ. ຕົວນີ້ກໍເຮົາຊິທາໄວ້ເລີຍ. ໂດຍ ໂດຍ. ໃສ່ທາໄວ້ກ່ອນ ແລ້ວກໍຈັ່ງໃສ່ ມັນຈັ່ງງ່າຍກວ່າ. ໂອ້ ໄດ້ ໄດ້ ໄດ້. ບານປະຕູນີ້ບໍ່? ເປື້ອນອັນນັ້ນເດ້ ບໍ່ໃຫ້ເປື້ອນນະ. ແປະ. ໂດຍ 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 ໂດຍ. ກໍອັນເລື່ອງສີເລື່ອງຫຍັງກະມີແຕ່ວ່າຊິໃຫ້ເຈົ້າສັ່ງມາເດີ ເພາະວ່າທາງຊ່າງເພິ່ນເຄີຍສັ່ງມາໃຫ້ນ້ອງລິນດາເນາະ. ໂດຍ ໂດຍ. ເຄີຍສັ່ງມາເຮັດນ້ອງລິນດາ ແລ້ວກໍແມ່ອັນນະ ຄຳຕາ ພີ່ນ້ອງເອີຍ. ເອົາລະ ກໍຈ້າງເພິ່ນເຮັດຕະກີ້ກໍໄດ້. ເອົາ ມີແຕ່ວ່າຕໍ່ໄປກໍຝາກຊ່າງເດີ. ໂດຍ ໂດຍ. ໃຫ້ມາດຳເນີນການຄູ່ມື້ເນາະ ເພາະວ່າທາງວາລາກໍອັນ ວ່າຊ່ວງນີ້ມັນວ່າງແລ້ວ. ຊ່ວງວ່າງແລ້ວເນາະຊ່າງ. ໂດຍ. ໃຫ້ເຈົ້າມາເຮັດຄູ່ມື້ໄດ້ບັດນີ້ເນາະ. ຈົນຮອດພຸ້ນແຫຼະ ທິດໜ້າພຸ້ນ. ຊິມາຕິດຕາມເບິ່ງເລື້ອຍໆແຫຼະ ເພາະວ່າທາງຜູ້ໃຫຍ່ເພິ່ນກະໂທມາອັນນ່າ ເລັ່ງວາລາແຫຼະເນາະ ພີ່ນ້ອງເນາະ. ເພິ່ນກະ ແມ່ນ ຈັກຊິວ່າຈັ່ງໃດເນາະ. ເຮົາລະກໍຈຳເປັນຕ້ອງມາບອກຊ່າງຕໍ່ເດີ ຢ່າໃຫ້ຢ່າຄຽດກັນເດີ. ໂດຍ ໂດຍ ເປັນຫຍັງນະ. ມີແຕ່ຝາກໄວ້ນຳເຈົ້າແຫຼະ ເຮົາກະຮັບເງິນເພິ່ນເນາະ. ໂດຍ. ເພິ່ນກະຢາກເຫັນຄວາມ ແມ່ນ ອັນນ່າ ແມ່ນ ສຳເລັດນະ. ອັນນີ້ມາມື້ໃດກະບໍ່ເຫັນ ບໍ່ເຫັນຫັ້ນນະ. ແມ່ນ. ທາງເພິ່ນກະ ມີເຄີຫຼາຍມື້ແລ້ວ ເນາະ. ແມ່ນໆ. ຂໍໂທດນຳເດີ. ໂດຍ ໂດຍ ໂດຍ. ຄັນບໍ່ແລ້ວແລ້ວປານນີ້. ໂດຍ ເຮົາກໍເລີຍ ເຮົາກໍຄິດວ່າ ໂອ້ ຕາຍແລ້ວບາດນີ້ ຊ່າງກໍບໍ່ຢູ່ຈັກຄົນເລີຍບາດນີ້ ວ່າມີແຕ່ດອງກັບດອງຮັກ. ຄືວ່າແຫຼະ ດອງພີ່ດອງນ້ອງກໍບໍ່ຕິ ແມ່ນ ຊຸມເຈົ້າເດີ. ອັນນີ້ກໍຜິດພາດປະການໃດຂໍໂທດນຳຊ່າງເດີ. ໂດຍ ໂດຍ. ກໍບໍ່ໄດ້ຮ້າຍຊ່າງດອກ ກໍມີແຕ່ບອກເພິ່ນມາເຮັດວຽກຫັ້ນແຫຼະ ພີ່ນ້ອງເອີຍ. ກໍຄືຊິເຂົ້າໃຈດອກບາງເທື່ອເນາະ ອັນບາງເທື່ອແບບຊີ້ນະ ອັນເພິ່ນກໍຢ້ານອັນນະ ຝົນຕົກຮຳ. ແມ່ນ. ເນາະ ຝົນຕົກຮຳແລ້ວຢ້ານ ນີ້ແຫຼະ ສ່ວນຫຼາຍຢ້ານຝົນນີ້ແຫຼະເລັ່ງ. ຢ້ານຝົນຕົກເລັ່ງເລີຍ ແປ້ນເປີ້ນມັນຊິງໍ ຊິເປີ້ງໝົດ ອັນນີ້ນະ. ມັນຕ້ອງມາ ມັນຊິເດ້ງຂຶ້ນ ມັນຊິເດ້ງຂຶ້ນ ແລ້ວກະວົງກົກ ອະໄລ ບານປະຕອກປະຕູນີ້ມັນຊິບິດບ້ຽວ. ແມ່ນ. ເນາະ ເຂົາກໍເລີຍ ເພິ່ນກໍເລີຍຢາກໃຫ້ເຮັດແບບນັ້ນ. ໂທດນຳເລີຍ. ຢາກໃຫ້ມັນໄວໆແດ່. ກໍເລີຍວ່າ ແຕ່ວ່າຊ່າງວ່າທິດໜຶ່ງກໍວ່າສຳເລັດ. ໂດຍ. ອ່ະ ໂອເຄ ທິດໜຶ່ງທິດປາຍເນາະ. ໂດຍ. ໃຫ້ໂອກາດພີ່ນ້ອງເອີຍ ເພາະວ່າແອມນີ້ທິດໜຶ່ງໃຫ້ສຳເລັດ. ເນາະ ໂດຍ ກະຖ້າຊຸມເຈົ້າມາຄູ່ມື້ ເຮົາວ່າບໍ່ຮອດທິດນະ ຊຸມເຈົ້າກໍເຮັດໄວຢູ່ນະ. ໂດຍ. ແມ່ນຢູ່ເນາະ. ເອົາ ຂອບໃຈຊ່າງເດີ. ໂດຍ ໂດຍ ໂດຍ. ທາງວາລາກະອັນນ່າ ຜູ້ທີ່ສັ່ງໄມ້ນຳເພິ່ນເລີຍພີ່ນ້ອງເອີຍເນາະ ກະຊິຈັດການເລື່ອງເງິນໃຫ້ເພິ່ນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ທາງວາລາກະຊິຕິດຕາມເບິ່ງເພິ່ນເຮັດຕໍ່ ເຮັດເລີຍຊ່າງ. ອັນນີ້ກໍມາທວງເວລາເພິ່ນຢູ່ພີ່ນ້ອງເອີຍ ຂໍໂທດຂໍອະໄພນຳ ເພິ່ນກໍຢືນເວົ້າກັບເຮົາຢູ່. ເອົາ ເຮັດເລີຍ ເຮັດເລີຍ. ເຮັດໂຄງຫຼັງຄາແຫຼະພີ່ນ້ອງ ວາລາຊິໄປສັ່ງເອົາລົດຊິງໄວ້ພີ່ນ້ອງເອີຍ. ມີແຕ່ວ່າຕອນບ່າຍເນາະ ເຈົ້າສົ່ງມາທາງຂໍ້ຄວາມກໍໄດ້ເດີຊ່າງ Messenger ວ່າຍາວເທົ່ານັ້ນເທົ່ານີ້ ຄວາມກວ້າງເທົ່ານັ້ນເທົ່ານີ້ເນາະ. ພີ່ນ້ອງເອີຍ ຖືວ່າຜິດພາດມາ ຊ່າງເພິ່ນກະຄາວຽກຫຼາຍ ຊາທີ່ວາລາເຫັນກະງານດອງອີ່ຫຼີພີ່ນ້ອງເອີຍ ມັນບໍ່ໄດ້ຕົວະດອກພີ່ນ້ອງເອີຍ ເປັນງານພີ່ງານນ້ອງເພິ່ນອີ່ຫຼີ ຈະຊິເຮັດຈັ່ງໃດ ມັນຈຳເປັນພີ່ນ້ອງເອີຍ ງານອັນນີ້ເນາະ ຖ້າເຮົາເປັນພີ່ນ້ອງ ມາເຮັດແຕ່ວຽກໂຕນີ້ກະມັນເປັນໄປບໍ່ໄດ້ດອກພີ່ນ້ອງເອີຍເນາະ ຖ້າເປັນພີ່ເປັນນ້ອງກະຈຳເປັນຕ້ອງໄດ້ໄປ ເພາະວ່າຖິ້ມບໍ່ໄດ້ເນາະ ຄົນໃນຄອບຄົວພີ່ນ້ອງເອີຍ ເພິ່ນວ່າ ເປັນງານດົງງານດອງເນາະ ມັນກໍຈຳເປັນແຫຼະພີ່ນ້ອງເອີຍ. ບາງເທື່ອກະຊາວບ້ານກະເຂົາມາຊ່ວຍເຮົາ ເຮົາຕ້ອງໄປຊ່ວຍເຂົາພີ່ນ້ອງເອີຍ. ເລື່ອງອັນນີ້ພີ່ນ້ອງເອີຍ ມັນຢູ່ໃນ ເຂົາເອີ້ນວ່າຢູ່ເປັນກຸ່ມ ຢູ່ເປັນຊຸມຊົນພີ່ນ້ອງເອີຍ ຢູ່ໃນໝູ່ບ້ານ ເຮົາຢູ່ນຳບ້ານ ເຮົາຕ້ອງເຮັດອັນນ່າ ຕາມບ້ານເພິ່ນພີ່ນ້ອງເອີຍນະ. ພີ່ນ້ອງເອີຍ ເພິ່ນເຮັດໂຄງຫຼັງຄາຫຍັງແລ້ວ ແລ້ວເພິ່ນກໍຈັ່ງຊິແອ້ມພີ່ນ້ອງເອີຍ ບາດນີ້ ຊິມາໃສ່ວົງກົບບານປະຕູພີ່ນ້ອງເອີຍ ແຕ່ວ່າວົງກົບໃສ່ໄປແລ້ວເນາະ. ຍັງອີກ ໜຶ່ງ ສອງ ສາມ ສີ່ ສີ່ດ້ານພີ່ນ້ອງ ສີ່ດ້ານກໍຖືວ່າຈົບເນາະ. ນີ້ ຖືວ່າໃຫຍ່ພໍສົມຄວນເນາະ. ໃນສ່ວນຂອງສາວລີກໍໄປຫາຢູ່ຫາກິນພີ່ນ້ອງເອີຍເນາະ ຫາໜໍ່ໄມ້ ແລ້ວກໍທາງລູກສາວເພິ່ນ ສູ້ໆເດີຊ່າງເດີ. ໂດຍ ໂດຍ. ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຕັດຫຼັງຄາແລ້ວກໍໂອເຄຢູ່ພີ່ນ້ອງເອີຍ ບັດນີ້ ຕະກ່ອນ ມີໄດ້ບໍ່? ເອົາໄກ່ແລ້ວມາຂີດຕິບເລາະຕະໜູນກັນແນະ ແປະໄກ່ນັ້ນນະ ແປະຕັ້ງດັງໄກ່ ຂີດນະໄກ່. ພີ່ນ້ອງເອີຍ ທາງສາວລີກໍມາ. ສະບາຍດີສາວລີ ໄດ້ຫຍັງນະ? ສະບາຍດີ. ອໍ ໂທມາແຕ່ຫາກິນແລ້ວພີ່ນ້ອງເອີຍ ບາດນີ້. ໂອ້ ໄດ້ບໍ່ໜໍ່ໄມ້? ໂອ້ ໄດ້ປາພີ່ນ້ອງເອີຍ. ໂອ້ ໄປສະປາມາ. ພີ່ນ້ອງເອີຍ ເພິ່ນໄດ້ປາພີ່ນ້ອງເອີຍ ມື້ນີ້ ປາບືນ. ທາງນັ້ນກໍແປງບ່ອນທີ່ຈະກົບໄມ້ແລ້ວພີ່ນ້ອງເອີຍ. ນີ້ ຊ່າງເພິ່ນກໍຕັດແລ້ວ. ຕັດຂີ້ຍົວແລ້ວພີ່ນ້ອງເອີຍ ສຽດໂຄງຫຼັງຄາເນາະ. ທາງສາວລີກໍມາແຕ່ຫາຢູ່ຫາກິນ ຂະຫຍັນຂະໜາດພຸ້ນນີ້ພີ່ນ້ອງເອີຍ. ຈັກເພິ່ນຈະໄປໃສນະ. ພີ່ນ້ອງເອີຍ ໄດ້ປາຄໍ່ ສົງໄສໄປສະມານະ ໄດ້ຫອຍ ປາຄໍ່ ປາເຂັງ ພີ່ນ້ອງເອີຍ. ໝາກຂາມນີ້ຊິມາຕົ້ມໃສ່ພີ່ນ້ອງເອີຍ ທາງສາວລີກໍໄດ້. ອັນນີ້ຄືເພິ່ນຄົບແລ້ວລະພີ່ນ້ອງ ຊິເຮັດເສັ້ນຜາ ເຫຼືອເສັ້ນຜາແລ້ວກໍເຮັດລູກຕິ່ງເນາະ. ທາງຊ່າງໃຫຍ່ເພິ່ນກໍຢູ່ໂຄງຫຼັງຄາພີ່ນ້ອງເອີຍ. ນີ້ ເພິ່ນກໍໃຊ້ເຊືອກເໜັງພຽກພີ່ນ້ອງເອີຍ ວັດລະດັບຮຽບຮ້ອຍແລ້ວເນາະ. ດ້ານນີ້ແລ້ວລະພີ່ນ້ອງ ເຫຼືອແຕ່ດ້ານນັ້ນເນາະ ແລ້ວກໍຊິໃສ່ເປັນອັນນ່າ ຄາງພີ່ນ້ອງເອີຍ. ນີ້ ຄາງນີ້ຍາວສຸດເລີຍນີ້ ຄາງນີ້ປະມານ 8 ແມັດພີ່ນ້ອງເອີຍ. ໜ້າຈະສຸດຊົ່ວເລີຍພີ່ນ້ອງເອີຍ. ນີ້ ທາງໄມ້ຄາງພຸ້ນນະ ໄມ້ຂາວພຸ້ນນະ ຂາວຫຼັງຄານີ້ແຫຼະພີ່ນ້ອງເອີຍ. ນີ້ພີ່ນ້ອງ ມັນຈະດີ ຊິພາກັນເຮັດກິນຕອນທ່ຽງລະ. ຊິໄດ້ກິນຕົ້ມປາບໍ່? ຕົ້ມປາກິນພີ່ນ້ອງເອີຍ. ພີ່ນ້ອງເອີຍ ດັງໄຟຂຶ້ນເລີຍ. ຊິຕົ້ມຫຼືຊິແກງພີ່ນ້ອງເອີຍ? ສົງໄສເພິ່ນຊິແກງເນາະ ແກງສົດນ້ຳເນາະ. ໂດຍ ເປັນຕາແຊບຢູ່ໃດ໋. ພີ່ນ້ອງເອີຍ ມື້ນີ້ກະແມ່ໄປແຕ່ເດິກ ຜູ້ທາງສາລີພີ່ນ້ອງເອີຍ ໄປຫາງົມຫອຍງົມປາ ຝົນຕົກໃໝ່ປາບືນເນາະ. ໂດຍ ໄດ້ຫຼາຍເຕີບພີ່ນ້ອງເອີຍ ພໍໄດ້ກິນຢູ່ພີ່ນ້ອງ ເຂົາໄປຫາກໍໄດ້ເນາະ. ເພິ່ນກະດຸຢູ່ໄດ໋ພີ່ນ້ອງເອີຍ ຫາຢູ່ຫາກິນ. ເຮັດໄດ້ນະ ຫັກຄໍມັນ. ປາຄໍ່ຕົ້ມເລີຍກໍໄດ້ ບໍ່ຕ້ອງເອົາຂີ້ມັນອອກກໍໄດ້ ປາຄໍ່. ລ້າງແຕ່ເງືອກມັນນະ ຢ້ານມີຂີ້ຕົມ. ມັນກໍຊິຕົ້ມພີ່ນ້ອງເອີຍ ດັງໄຟລຸກຢູ່ທຸນໆນະເນາະ. ທາງຊ່າງເພິ່ນກໍພຸ້ນພີ່ນ້ອງເອີຍ ລົງມືເຮັດຮຽບຮ້ອຍແລ້ວ. ໂອ້ຍ ໂລ່ງໃຈນຳຊຸມເພິ່ນພີ່ນ້ອງເອີຍ ກໍຊິແລ້ວໄວຢູ່ດອກເນາະ. ຊິມາເລາະເບິ່ງດ້ານຫຼັງອີກພີ່ນ້ອງເອີຍ. ພຸ້ນ ທາງສາວລີກະສວຍໜ້າສວຍຕາ. ໂອ້ ໄປແຕ່ເດິກເລີຍບໍ່ສາວລີ? ໄປແຕ່ເດິກເລີຍ ໄປຫາກິນເນາະ. ໄປແຕ່ 6 ໂມງ. ໂອ້ ກໍໄດ້ຫຼາຍຢູ່ເນາະ. ໄປສະບໍ່? ໂດຍ. ເກັ່ງວ່າພີ່ນ້ອງເນາະ ເພິ່ນໄປສະ ຈົນບໍ່ໄດ້ຊ່ວຍໜ້າເນາະ. ຫາກໍມາຊ່ວຍນີ້ພີ່ນ້ອງເອີຍ ນີ້ ຂີ້ຕົມເຕັມເລີຍ. ຢູ່ພຸ້ນບໍ່ມີບ່ອນອາບເລີຍເນາະ? ບໍ່ ມັນມີນ້ຳ ບໍ່ມີນ້ຳເນາະ ມີແຕ່ບ່ອນນ້ຳຂີ້ຕົມພຸ້ນວ່າ. ໂດຍ ປານີ້ມັນຂຶ້ນໃນຫ້ວຍບໍ່? ຢູ່ສະ. ອໍ ໜອງສະ ໄປຫາງົມເອົາເນາະ. ໂດຍ ສະມັນຂ້ອນເນາະ. ໂດຍ ໜອງສະມັນຂ້ອນພີ່ນ້ອງເອີຍ. ໄປແຕ່ເດິກ ຜູ້ໄດ້ຫອຍໄດ້ປາເຂັງປາຄໍ່ພີ່ນ້ອງເອີຍເນາະ. ພຸ້ນ ທາງຊ່າງກະຄືວ່າເພິ່ນວ່າອີກປະມານທິດໜຶ່ງເພິ່ນວ່າເສັດເລີຍເພິ່ນວ່າເນາະ ເພິ່ນວ່າອີກປະມານທິດໜຶ່ງ ທິດກວ່າເພິ່ນວ່າ. ທາງວາລາກໍໃຫ້ເພິ່ນມາຄູ່ມື້ເນາະພີ່ນ້ອງເນາະ. ເອົາ ຈັ່ງໃດກະຊິແລ້ວຢູ່ດອກພີ່ນ້ອງເອີຍ. ບາດນີ້ກະເປັນຫ່ວງເລື່ອງຟ້າເລື່ອງຝົນແຫຼະພີ່ນ້ອງເອີຍ ມັນເຂົ້າສູ່ໜ້າຝົນແລ້ວເນາະ. ໂດຍ ມື້ວານນີ້ຝົນຕົກແຮງບໍ່ທາງນີ້? ບໍ່ ມັນບໍ່ໄດ້ແຮງ ບໍ່ແຮງປານໃດເນາະ. ໂດຍ ປີນີ້ຝົນກໍມາຊ້າແດ່ ບໍ່ເປັນຫຍັງດອກພີ່ນ້ອງເອີຍ ກະວ່າຊິແລ້ວກ່ອນໜ້າຝົນຢູ່ດອກເນາະ. ໂດຍ ສູ້ໆເດີ. ໂດຍ ອົດເອົາພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຜັກຫຍ້າຂ້າຂີງເພິ່ນກະໂອເຄຢູ່ເດ້ ງາມຢູ່ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ທາງວາລາກະຊິໄດ້ກັບບ້ານກ່ອນພີ່ນ້ອງເອີຍ ຊິໄດ້ຂໍຕົວລ່ຳລາກ່ອນ ຊິເຂົ້າໄປຕິດຕາມທາງເອື້ອຍບົວສີຕໍ່ພີ່ນ້ອງເອີຍເນາະ ແລ້ວກະຊິເຂົ້າໄປເບິ່ງເລື່ອງດິນບົງດິນບລັອກໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ໂອເຄ ເຂົ້າໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.